ສະບາຍດີ. ບັນທຶກການເດີນທາງ. ນີ້ກຳລັງເດີນທາງໄປມອບເຄື່ອງໃຫ້ໂຮງຮຽນຊົນເຜົ່າໄຊພູວຽງ ເມືອງພີນ ຮ່ວມກັບພະແນກສຶກສາແຂວງ. ເບິ່ງຫົນທາງຂຶ້ນພູ ທາງຍາກຍາກ ທຸລະກັນດານ ກໍໄປຊ່ວຍເຫຼືອລູກຫຼານເນາະ. ໄປໝົດ. ທາງດີໝົດ. ນີ້ໂຊເຟີ ໂຊເຟີຕີນ ໂຊເຟີຕີນແມວ. ອັນຕໍ່ໄປບໍ່ແກ້ວນະອາຈານເດ້ ບັນທຶກໄວ້ຊີ້ແຫຼະ ບັນທຶກທາງ ປົກກະຕິໄດ້ທາງເຂົາເຈົ້ານະ ແຕ່ວ່າມັນພັດໂຄ້ງຊື່ໆ ອາຈານ ແບບນີ້ແຫຼະ ຄ້າຍໆນີ້ແຫຼະ ງົກໄປງົກມາ. ມັນເປີດເພງໃນລົດນະອາຈານ ຖ່າຍຄລິບ ເປີດອັບລົງເຟສບຸກແລ້ວກໍບໍ່ໃຫ້ອັບ ເຂົາວ່າລິຂະສິດເພງ. ເບິ່ງທ້າຍ ເບິ່ງທ້າຍ ທຳມະຊາດ ຄ້າຍໆໄປທາງເໜືອເລີຍນີ້ເນາະ. ເສຍແຕ່ວ່າທາງບໍ່ດີ ທາງເໜືອເຂົາທາງດີ ທາງເໜືອ. ໄປທາງໃດ? ໄປທາງພຸ້ນ ໄປທາງພີ້. ສະບາຍດີ. ມາໂຮງຮຽນອັນປະຖົມໄຊພູວຽງ ໂຮງຮຽນກິນນອນ ວ່ານ້ຳຖ້ວມ ເສຍຫາຍເບິດນີ້ ຖ້ວມປຶ້ມ ຖ້ວມຊອດ ຖ້ວມໂຮງຮຽນ ປຶ້ມຊອຕ່າງໆ ເສຍຫາຍໝົດ ບ່ອນຢູ່ບ່ອນນອນ ໝອນຂອງນັກຮຽນ ເສຍເບິດ. ໄຊພູວຽງ. ນັ້ນແຫຼະ ຂະນ້ອຍເວົ້າກັບຫົວໜ້າພະແນກທີ່ນີ້ ຮູ້ຈັກຄັກ ເຮົາບໍ່ໄດ້ລາຍງານຫຍັງ ມີແຕ່ວ່າອາຍາເພິ່ນກໍເວົ້າເຖິງວ່າເຄີຍມາມອບແຕ່ລະເທື່ອ ແບບນັ້ນ ປະມານຄວາມຄິດຂອງເພິ່ນ. ອັນແລະ ຂະນ້ອຍກໍ ອັນນີ້ຈັກຊິວ່າແນວໃດ ຜິດຢູ່ບ່ອນວ່າບໍ່ໄດ້ລາຍງານລະອຽດວ່າ ເວົ້າແຕ່ວ່ານ້ຳຖ້ວມ ນ້ຳຖ້ວມນະ ບໍ່ໄດ້ວ່ານ້ຳຖ້ວມແນວໃດ ເສຍຫາຍແນວໃດ. ເອົາໃໝ່ ເອົາໃໝ່ ໄປລະດົມກັນໃໝ່. ບໍ່ແນວນຳໃບສະເໜີ ຂະນ້ອຍກໍໃສ່ໄປວ່າເສື່ອນອນໝອນມຸ້ງ ທີ່ນອນໄປຫຍັງຊື່ໆ ເວົ້າຢູ່ວ່ານ້ຳຖ້ວມ ບໍ່ໄດ້ຈັກວ່າຖ້ວມແນວໃດຫັ້ນນະ ຜິດກໍຜິດນຳພວກເຮົາ. ບໍ່ເປັນຫຍັງ ບໍ່ເປັນຫຍັງ. ມາເຮັດນີ້ເຮົາກໍ ຄັນວ່າຈະກັບກໍໄປກໍ ກັບມາໃໝ່. ສາທຸ ມີຊິມີອີກບັດຫຼັງໄປນ້ຳຖ້ວມ. ພໍ.